ເນາະ. ໃຊ່ລະບ່າວເຫັນຂຸດ ຄືຈັ່ງວ່າຂຸດອັນຄົນລະທາງ ມັນຊິພໍດີຢູ່ບໍ່? ຕ້ອງໄດ້ຂຸດອອກອີກເດ້ນີ້ນະ. ຕ້ອງຂຸດອອກອີກນີ້ນະ. ທາງບໍລີເພິ່ນວ່າພໍແລ້ວບໍ່ຊ່ຳນີ້ນະ? ຊ່າງວ່າພໍດີຊ່ຳ ພໍດີແລ້ວບໍ່? ໂດຍ. ຄືຈັ່ງວ່ານ້ອຍໆນະ. ຜູ້ ທໍ່ບັກໃຫຍ່ ຊິພໍດີຢູ່ບໍ່? ແຕ່ວ່າທາງພໍ່ຊ່າງເພິ່ນວ່າພໍດີເນາະ. ບໍ່? ໂດຍ. ອັນ ຊື່ຫຍັງວະ ເປັນໄວລຸ້ນ ຈະມານຳກັນບໍ່? ມານຳກັນແຫຼະ. ອໍ ໄປເຮັດໝ່ອງດຽວກັນບໍ່? ໂດຍ. ເອົ້າ ບັດອ້າຍນ້ອງນ້ອຍຄືວ່າໄດ້ 15,000 ຊະ ເພິ່ນເຮັດຄົນລະໝ່ອງບໍ່? ຄົນລະໝ່ອງແຫຼະ. ແຕ່ວ່າມານຳກັນ. ມານຳກັນ. ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ພົບເຈີກັນຊ່ວງຄ່ອຍຄ່ຳລົງແລງເນາະ ພີ່ນ້ອງເອີຍ. ເອົາ ຫຼັງຈາກທີ່ຍົກຍໍເສົາເນາະ ທາງບ່າວໄລກໍຍັງບໍ່ໄດ້ເຂົ້າມາ ພີ່ນ້ອງ. ມື້ນີ້ກໍເຂົ້າມາຢ້ຽມມາຢາມທັງນ້ອງອູນ້ອງອີເພິ່ນກ່ອນເນາະ ພີ່ນ້ອງເອີຍ. ເພິ່ນເອົາມາເຮັດຫຍັງເດ້ ເສົາລຽງກັນສະຫຼະຢູ່ນີ້ເນາະ ເພິ່ນຊິເຮັດຫຍັງເດ້. ເອົາ ພີ່ນ້ອງເອີຍ ຜູ້ ມາໂທ້ ສະບາຍດີເດີ. ໂອ້ ໃສ່ຖົງມື ໃສ່ສົ້ງຂາສັ້ນ ອີຫຍັງ ອີຫຍັງຕິດໜ້າຜາກ? ຮະ? ດຳ ດຳ. ຂຸດເຮັດຫຍັງອັນນີ້ນະ? ຊິເຮັດຫຍັງອັນນີ້ນະ? ຊິປຸກຖຽງ. ຊິປຸກຖຽງ. ເອົ້າ ຊິເຮັດເຮືອນແລ້ວຍັງຊິປຸກຖຽງຢູ່ບໍ່? ປຸກເອົາກະຢ່າມັນ ໄດ້ເຮືອນແລ້ວກະ ໄດ້ເຮືອນ ໄດ້ເຮືອນນະຢ່າບໍ່ບັດນີ້? ໂດຍ. ປ້າພາລະບ່າວຍ່າງເບິ່ງພຸ້ນປະ. ນີ້ເນາະ ທາງພໍ່ລາວຫົດຜັກເດ້ເນາະ. ອັນນີ້ເພິ່ນຊິເຮັດແຕ່ເຫິງລະບໍ່ ອັນນີ້ນະ? ໂອ້ ແລ້ວພໍດີໄດ້ເຮືອນແລ້ວກໍເລີຍບໍ່ໄດ້ເຮັດນີ້ເນາະ. ໂອ້ ລາວຊິເຮັດຖຽງ. ໂອ້ ເສົາລາວນີ້ໂຫດດີນີ້ເນາະ. ໂອ້ ພີ່ນ້ອງເອີຍ ຈັກວ່າມີຂຽດລົງໄປຢູ່ແລ້ວບໍ່ຈັກອັນນີ້ບໍ່? ຮະ? ມີຂຽດລົງໄປຢູ່ແລ້ວນີ້ ພີ່ນ້ອງເອີຍ. ໂອ້ ເສົານີ້ກໍຍົກຍໍແລ້ວຮຽບຮ້ອຍແລ້ວ ພີ່ນ້ອງເອີຍ. ໂຕມັນຫັກນີ້ ອີຫຍັງ? ຮະ? ຢູ່ໃສ? ເພິ່ນເຮັດຫຍັງນະ? ຂຸດດິນມາໃສ່ເຂົ້ານີ້ນະ? ໂອ້ ຂຸດໃນໂຟນ. ໂດຍ. ດຽວພໍ່ຊ່າງລາວມາກໍ່ນີ້ ແລ້ວກະເອົາດິນເຂົ້າບັດນີ້ເນາະ ຫຼືວ່າເອົາດິນເຂົ້າກ່ອນບໍ່? ຊິເອົາດິນເຂົ້າກ່ອນບໍ່ນີ້ນະ? ໂດຍ. ດຽວຈັ່ງກໍ່ເນາະ. ເອົາໃສ່ລົດໄຖບໍ່ນີ້ນະ? ເອົາໃສ່ຄຸ. ໃສ່ຄຸ. ເອົາ ຄືບໍ່ແກ່ໃສ່ລົດໄຖ? ລົດໄຖບໍ່ມີເຮືອນ. ລົດໄຖບໍ່ມີເຮືອນ. ໂອ້ ເນາະ ຄັນມີເຮືອນນີ້ໄຄຢູ່ເດ້ພີ່ນ້ອງເອີຍ. ມີເຮືອນແຫຼະ ຂຸດເອົາໃນໂພນຫັ້ນມາໃສ່ ຫຼືວ່າຂຸດຕາມໄຮ່ນາໝ່ອງມັນອ່ອນໆ ໄຄກວ່າ. ດິນໂພນເນາະ ມັນກໍແຂງນະ. ມັນຕ້ອງໄດ້ໝ່າໄດ້ຫຍັງອີກໄດ໋ພີ່ນ້ອງເອີຍ. ຄັນດິນບໍ່ໝ່ານີ້ ເວລາເຮົາເທເຮົາຫຍັງນີ້ ມັນຊິຍຸບ ແລະ ເຮືອນມັນຊິຊຸດແຕກພີ່ນ້ອງ. ໃຊ່ ທາງແມ່ເຈົ້າໄປໃສຊະ? ແມ່ກໍໄປເອົານ້ຳ. ໄປເອົານ້ຳ. ໂດຍ. ເອົານ້ຳກິນບໍ່? ເອົານ້ຳກິນ. ເອົ້າ ຢູ່ນີ້ມັນກິນບໍ່ໄດ້ບໍ່? ກິນໄດ້ຢູ່. ມັນຈາງ. ທາງນີ້ກໍຍັງບໍ່ໄດ້ເທເນາະ ຄານໃນຫັ້ນກໍຍັງບໍ່ເທ ເທແຕ່ນີ້ພີ່ນ້ອງ. ຫ້ອງນ້ຳຫ້ອງໃນ ອັນ ມີງົບມາພໍແລ້ວບໍ່? ພໍແລ້ວ. ພໍແລ້ວ. ໂດຍ. ທາງບ່າວ ຍັງແຕ່ເສົາມັນຍັງບໍ່ໄດ້. ຍັງແຕ່ເສົາ. ໂດຍ. ງົບຄ່າສ້າງຄ່າຫຍັງພໍເບິດແລ້ວບໍ່? ທາງບ່າວລີເພິ່ນບອກ. ຈັກ ບໍ່ຮູ້. ບໍ່ຮູ້. ເອົ້າ ທາງບ່າວລີເພິ່ນບອກວ່າມີຫຍັງແດ່ຊະ ອັນຫ້ອງນ້ຳ? ມີເຫຼັກ ມັນກະ ມີເຫຼັກ ມັນທາງ ຮະ? ດິນ ດິນບລັອກ. ດິນບລັອກ. ທໍ່. ທໍ່. ໂດຍ. ໄປ ພາລາວບ່າວໄປເບິ່ງແດ່ໄປ. ນີ້ທໍ່. ໂອ້ ທໍ່ເນາະ. ອີຫຍັງຫັ້ນນະ? ປາໂທ້. ໂອ້ ທໍ່ມາເລີຍເນາະ. ໃຊ່ລະບ່າວເຫັນຂຸດ ຄືຈັ່ງວ່າຂຸດອັນຄົນລະທາງ ມັນຊິພໍດີຢູ່ບໍ່? ຕ້ອງໄດ້ຂຸດອອກອີກເດ້ນີ້ນະ. ຕ້ອງຂຸດອອກອີກນີ້ນະ. ທາງບ່າວລີເພິ່ນວ່າພໍແລ້ວບໍ່ຊ່ຳນີ້ນະ? ຊ່າງວ່າພໍດີຊ່ຳ. ພໍດີແລ້ວບໍ່? ໂດຍ. ຄືຈັ່ງວ່ານ້ອຍໆນະ. ຜູ້ ທໍ່ບັກໃຫຍ່ ຊິພໍດີຢູ່ບໍ່? ແຕ່ວ່າທາງພໍ່ຊ່າງເພິ່ນວ່າພໍດີເນາະ. ຮະ? ຖ້າເບິ່ງມັນບໍ່ຫຼົມກໍຂຸດໃໝ່. ບັດເຈົ້າເອົາລົງແລ້ວມັນຊິເອົາຂຶ້ນຍາກແລ້ວບັດນີ້. ຂຸດເຜື່ອໄວ້ໂລດລະ ຂຸດຂະຫຍາຍອອກອີກ. ໂຕນີ້ຍັງບໍ່ແລ້ວເດ້ໂຕນີ້ເນາະ. ຍັງບໍ່ແລ້ວ. ຍັງລຸກຂຶ້ນໝົດ. ໃຜໄດ້ໃຜຂຸດນີ້ນະ? ຊຸມຂ້ອຍກັບພໍ່. ເຈົ້າກັບພໍ່. ໂດຍ. ທາງບ່າວລີເພິ່ນບໍ່ໄດ້ແຈ້ງວ່າມີງົບມາເທົ່າໃດເທົ່າໃດບໍ່ ເລື່ອງຫ້ອງນ້ຳ ເລື່ອງເຮືອນເລື່ອງຊານ? ເພິ່ນຍັງບໍ່ເວົ້າ. ມີແຕ່ວ່າເພິ່ນຊື້ເຄື່ອງມາໄດ້ເລີຍເນາະ. ໂດຍ. ທາງນ້ອງເພິ່ນກະອາດຊິຍັງບໍ່ຮູ້ປານໃດດອກພີ່ນ້ອງເອີຍ. ຍາມບ່າວລີເພິ່ນມາແຈ້ງຂ່າວດີນະ ເພິ່ນແຈ້ງນຳສູ່ເຈົ້າບໍ່? ນຳແມ່. ແຈ້ງນຳແມ່. ໂດຍ. ເພິ່ນອາດຊິບໍ່ເຂົ້າໃຈດອກພີ່ນ້ອງ ຕ້ອງຖາມທາງແມ່. ທາງພໍ່ເຈົ້າກໍຢູ່ບໍ່ ຕອນທີ່ເພິ່ນມາແຈ້ງ? ເພິ່ນຍັງບໍ່ຢູ່. ອີກດົນບໍ່ແມ່ ໄດ້ແມ່ຈະມາ? ຈັກດົນຈັກອັນນັ້ນ. ບໍ່ຮູ້. ບໍ່ຮູ້. ໄປແຕ່ເຫິງ. ໄປແຕ່ເຫິງນະ. ໂດຍ. ລົດບ່າວລີອອກກໍໄປ. ໂອ້ ທາງບ່າວລີເຂົ້າມາແລ້ວບໍ່ນີ້ນະ? ໂດຍ. ທາງບ່າວລີເພິ່ນມາແຈ້ງຫຍັງແດ່ມື້ນີ້? ຈັກ ບໍ່ຮູ້ນະ. ບໍ່ຮູ້ຊ້ຳ. ໂອ້ຍເນາະ ພີ່ນ້ອງເອີຍ ບໍ່ຮູ້ຊ້ຳເພິ່ນນະ. ມາ ຂ້ອຍຢູ່ຖຽງ. ເຈົ້າບໍ່ໄດ້ຢູ່ຖຽງ ເຈົ້າໄປໃສ? ຫາຂຽດ. ໄປຫາຂຽດ. ໂດຍ. ໄດ້ຫຼາຍບໍ່? ໄດ້ກຳໜຶ່ງ. ໄດ້ກຳໜຶ່ງ. ຫາໄວ້ຂາຍບໍ່? ຫາກິນ. ຫາກິນ. ທາງພໍ່ເຈົ້າກໍຄືຊິຮູ້ຢູ່ດອກເນາະ ເລື່ອງງົບເຮືອນຊານ. ເວລາບ່າວລີເພິ່ນມາແຈ້ງ ທາງພໍ່ເຈົ້າກໍຢູ່ນຳຢູ່ບໍ່? ບໍ່ຢູ່. ບໍ່ຢູ່. ທາງບ່າວລີເພິ່ນອອກໄປແຕ່ດົນນະ? ອອກໄປແຕ່ດົນແລ້ວ. ໄປຕັກນ້ຳກິນຢູ່ພຸ້ນບໍ່? ໂດຍ. ອາດຈະປັກເຂົ້າຮົ່ມໄປ. ອີຫຍັງອັນນີ້? ໂອ້ຍ ລົງໄປຢູ່ຫຍັງນີ້ນະ? ໃສ່ສີທໍ່ເນາະພີ່ນ້ອງເອີຍ ເຫຼັກອີຫຍັງກໍມາເບິດລະ. ເສື້ອກໍບໍ່ໃສ່. ໂອ້ຍ ເລ່ນຂີ້ດິນນີ້ ຄໍແຫບພີ່ນ້ອງເອີຍ ເຈັບຄໍ. ໄປຊະປະ ເຂົ້າຮົ່ມພຸ້ນປະ. ຮະ? ລົດໃຜ? ບໍ່ໄດ້ເມືອຫຼິ້ນບຸນບ້ານນາແພກບໍ່? ເມືອຢູ່. ເນາະ ໄດ້ຫຍັງກິນເຂົ້າແລງມື້ນີ້? ບໍ່ມີ. ມາໄລກະມາແຕ່ເຮືອນນ້ອງອຶ່ງນ້ອງຕັນ ແລ້ວກະມາແຕ່ເຮືອນນ້ອງແປ້ງເພິ່ນ ພີ່ນ້ອງເອີຍ ກະເລີຍລັດມາທາງນີ້ເນາະ ແວະເຂົ້າມາຢ້ຽມຢາມເບິ່ງກ່ອນ ພີ່ນ້ອງເອີຍ ວ່າມີຂ່າວດີອີ່ຫຍັງມາແດ່ແລ້ວເນາະ ພີ່ນ້ອງ. ແຕ່ວ່າທາງນ້ອງເພິ່ນບໍ່ຮູ້ ພີ່ນ້ອງເອີຍ ຕ້ອງຖາມທາງແມ່ເພິ່ນເນາະ. ຫາວນອນຢູ່ບອດໆຢູ່ນີ້ເນາະ. ໂອ້ ໃຊ່ແມ່ ໃຊ່ແມ່ເຈົ້າບໍ່ໄດ້ມາບໍ່? ຮະ? ເດືອນ 4 ເດີ ເດືອນ 4 ມາເລີຍ. ອີ່ຫຍັງນະ? ເດືອນຄ້ອຍຢູ່ລະ. ເດືອນຄ້ອຍ. ໂດຍ ອີ່ຫຍັງຄືເດືອນຄ້ອຍ? ຮະ? ເດືອນ 4 ເດືອນ 4 ຄ້ອຍບໍ່? ຮະ? ແມ່ນແລ້ວ ແມ່ນແລ້ວ. ເພິ່ນໂທມາຫາຢູ່ບໍ່? ໂທມາຢູ່ ໂທມາຢູ່. ໂດຍ. ໂທມາຢູ່ ສຳນຽງເພິ່ນເດ້ພີ່ນ້ອງເອີຍ ເວົ້າຄືກັນເບິດເລີຍ ສຳນຽງບ້ານນາແພກ ໂທມາຢູ່. ເຈົ້າແຫຼະ ແຕ່ເຈົ້ານີ້ບໍ່ທີ່ວ່າລາວບ່າວຖາມວ່າຄິດຮອດແມ່ຢູ່ບໍ່ນະ ເຈົ້າວ່າບໍ່ຄິດຮອດນະ ເຈົ້ານີ້ບໍ່? ໂດຍ. ເປັນຈັ່ງໃດຄືຈັ່ງວ່າບໍ່ຄິດຮອດແມ່? ຄົນອື່ນເຂົາຄິດຮອດແມ່. ບໍ່ ລາວຕີ. ລາວຕີເຈົ້າ? ໂດຍ. ບໍ່ ເຈົ້າດື້ເນາະ ເຈົ້າບອກບໍ່ຟັງ ເພິ່ນກໍຕີເດ້. ໂອ້ ເພິ່ນມາແລ້ວ ເຈົ້າບອກບໍ່ຟັງແລ້ວ ເພິ່ນກໍຕີເດ້ ແມ່ນບໍ່? ໂດຍ. ເຈົ້າດື້ບໍ່? ໂດຍ. ໂອ້ ຄັນເຈົ້າເຮັດຫຍັງບໍ່ຜິດເກີຍ ເພິ່ນຊິຕີ ຕ້ອງມີແນວຜິດແຫຼະ ເພິ່ນຈຶ່ງຕີເຈົ້າ. ລະຫວ່າງໃຫ້ໄປຢູ່ກັບແມ່ກັບຢູ່ນຳແມ່ເຖົ້ານີ້ ເຈົ້າຊິຢູ່ນຳໃຜ? ຢູ່ນຳແມ່ເຖົ້າ. ຢູ່ນຳແມ່ເຖົ້າ. ໂດຍ. ເລືອກຢູ່ນຳແມ່ເຖົ້າເນາະ. ທາງນັ້ນຈັກເຮັດຫຍັງຜູ້ ທາງນັ້ນເສື້ອກໍບໍ່ໃສ່ ປູ້ເນາະ ຫຼິ້ນຂີ້ດິນແລ້ວ ບາດແລງຊິອາບນ້ຳຢູ່ບໍ່ເຈົ້ານະ? ຮະ? ອາບຢູ່ບໍ່? ຮະ? ບໍ່ເວົ້າຊ້ຳບາດນີ້ພີ່ນ້ອງເອີຍ. ໜຶ້ງເຂົ້າແລ້ວບໍ່? ໜຶ້ງແລ້ວ ຫາຄ້າງໝໍ້ໜຶ່ງ. ຫາຊິຄ້າງໝໍ້ໜຶ່ງ. ໂດຍ. ໃຜໜຶ້ງ? ເຈົ້າບໍ່? ພໍ່. ໂອ້ ພໍ່ໜຶ້ງ. ໂດຍ. ພໍ່ມາແລ້ວພໍ່ເຮັດບາດນີ້ເນາະ. ໂດຍ. ໄປຊະ ໄປ ໄປເບິ່ງຖຽງເຈົ້າພຸ້ນ ໄປຖຽງເຈົ້າພຸ້ນ ໄປ. ເອົາເຂົ້າແຕ່ມື້ໃດດິນນີ້? ເອົາແຕ່ມື້ວານ. ມື້ນີ້ບໍ່ໄດ້ເອົາເຂົ້າບໍ່ມື້ນີ້? ເອົາເຂົ້າແຕ່ບາດນີ້ນະ. ອໍ ເອົາດິນເຂົ້າ ເອົາເຂົ້າແລ້ວລະ ເອົາເຂົ້າຈົນມັນເຕັມພຸ້ນລະ. ເອົາເຂົ້າແລ້ວກໍຕັກນ້ຳມາ ມາອາບນ້ຳອາບຫຍັງກໍອາບຢູ່ຫັ້ນເລີຍໂລດ ມາດິນເລີຍ ເຮືອນມັນຈັ່ງແໜ້ນ. ຄັນເຮົາບໍ່ມາດິນມາຫຍັງແຫຼະ ເຮືອນເຈົ້າເວລານັ້ນດິນມັນຍົບແລ້ວ ເທປູນເທຫຍັງແລ້ວມັນຊິແຕກ. ມີລົດໄຖແຕ່ບໍ່ມີເຮືອນມັນ. ໂດຍ. ເຮືອນມັນໄປໃສ ເຮືອນມັນ? ມັນບໍ່ມີ. ຄືບໍ່ເຮັດ? ຮະ? ເຮັດມັນກໍບໍ່ມີນະ. ໂອ້ ສະບາຍດີ. ສະບາຍດີ. ຜູ້ນັ່ງຈິ້ມແຂ້ວຢູ່ຜູ້ນ້ອຍໆນີ້ເນາະ ພີ່ນ້ອງເອີຍ. ໂອ້ ຝາເຮືອນລາວນີ້ເນາະ ກີ້ກັບໄຟໃສ່ນີ້ ແຕກໂຄບເດ້ນີ້. ເອົາ ໃສວ່າພໍ່ເຈົ້າໜຶ້ງເຂົ້າ? ຮະ? ຍັງບໍ່ທັນໜຶ້ງ ຄ້າງໝໍ້ໜຶ້ງໄວ້ຊື່ໆ. ຕົ້ມນ້ຳຮ້ອນບໍ່? ຄ້າງນ້ຳຮ້ອນ. ໃຊ້ເປີດເບິ່ງດູ. ອັນນີ້ບໍ່ນ້ຳໜຶ້ງເຂົ້າ ຊິໜຶ້ງເຂົ້າ. ໂດຍ. ຄືຫຼາຍແທ້ ຈົນເຄິ່ງໝໍ້ພີ່ນ້ອງເອີຍ. ຜູ້ ບໍ່ແມ່ນຊິຕົ້ມໄກ່ບໍ່ອັນນີ້? ຕົ້ມໄກ່ບໍ່ພໍ່? ຮະ? ໜຶ້ງເຂົ້າ ຄືໃສ່ນ້ຳຫຼາຍແທ້? ຢ້ານມັນບໍ່ຂຶ້ນໄວ. ສະບາຍດີເດີພໍ່ເດີ. ໂດຍ. ຄິດວ່າຊິຕົ້ມໄກ່ ໃສ່ນ້ຳຫຼາຍແທ້. ມັນຊິບໍ່ ເວລາມັນພົດ ມັນຊິບໍ່ປູມຂຶ້ນມາໃສ່ຫວດເຂົ້າບໍ່? ຮະ? ບໍ່ປູມບໍ່? ບໍ່. ຄືວ່າແລ້ວ ທາງບໍ່ໄລກໍບໍ່ໄດ້ຄ່ອຍໜຶ້ງເຂົ້າດອກ ພີ່ນ້ອງເອີຍ ແຕ່ວ່າມັນຄືຫຼາຍແທ້ນະ. ຢ້ານມັນບົກນະ ຢ້ານມັນບົກເນາະ ເພື່ອມັນສຸກ. ໂດຍ. ເບິ່ງຖາມທາງພໍ່ລາວກ່ອນ ພີ່ນ້ອງເອີຍ. ເຈົ້າມາແຕ່ດົນແລ້ວບໍ່ພໍ່? ມາແຕ່ດົນແລ້ວ. ລູກ ອັນນັ້ນເມຍໂທໄປ. ລູກຫຼານໄຂ້. ລູກຫຼານໄຂ້. ໂດຍ. ຫຼານໄຂ້ລະມາ ໄດ້ໄປອີກ ບໍ່ໄດ້ໄປ. ແຕ່ຍັງຊິໄປອີກຢູ່ບໍ່ດຽວນີ້? ຢ່າແລ້ວບາດນີ້ ຢ່າ ຢູ່ພີ້ເລີຍເລີຍເນາະ. ໂດຍ. ຢູ່ພີ້ເລີຍນະ. ເງິນເດືອນເທົ່າໃດໄປເຮັດຢູ່ພຸ້ນ? ໂອ້ຍ ເຮັດຢານະ. ເຮັດຢາ. ເພິ່ນໃຫ້ເປັນປີບໍ່? ເປັນປີ. ເພິ່ນໃຫ້ເປັນປີຫຼືເປັນເດືອນ? ເປັນປີ ເປັນປີນີ້ແຫຼະ. ເພິ່ນໃຫ້ປີເທົ່າໃດພໍ່? ປີລະ 30,000 ປີລະ 20,000. ປີ 20,000 30,000. ໂດຍ. ບໍ່ວ່າດອກ 30,000. ເຮົາຖາມທາງແມ່ລາວຕອນນັ້ນຄືວ່າ ເຂົາໃຫ້ເດືອນລະ 35,000 ລະປະ? 30,000. ເດືອນໜຶ່ງບໍ່ ຫຼືປີ? ປີໜຶ່ງນະ ປີໜຶ່ງ ໄລ່ເອົາປີໂລດນະ. ວ້າ ເດືອນ 4 ເດືອນ 5 ບໍ່ຍັງມາ ເດືອນ 5 ຄ່ອຍ. ແຕ່ຄືເຈົ້າມາໃນນີ້ ຄືເຈົ້າມາໃນນີ້ມັນບໍ່ຄົບປີ ເຈົ້າຊິໄດ້ບໍ່? ບໍ່ໄດ້ແລ້ວນີ້. ເພິ່ນກໍບໍ່ໃຫ້ເດ້ ຢາຍັງບໍ່ທັນອັນນັ້ນເດ້. ຢາຍັງບໍ່ທັນບົ່ມ ເພິ່ນກໍບໍ່ໃຫ້ເດ້ ມາລ້າໆເດ້. ບໍ່ວ່າພໍ່ ອັນປີລະ 30,000. 30,000 ນັ້ນຮອດເດືອນ 4 ເດືອນ 5 ນີ້. ບາດເຮົາຖາມ ເດືອນ 5 ຄ່ອຍ. ອໍ ເຮົາຖາມອັນ ເດືອນ 5 ຄ່ອຍແລ້ວ ຢາແລ້ວ ແລ້ວແມ່ນລ້າງທໍ່ລ້າງຫຍັງແລ້ວແມ່ນແລ້ວ. ແຕ່ຄືຊຸເຈົ້າໄປເຮັດແນວນີ້ແຫຼະ ຊຸເຈົ້າອັນເຮັດວຽກຫຍັງຊັ້ນແຕ່ລະມື້ ເຮັດກ່ຽວກັບຫຍັງ? ປູກບໍ່? ປູກ. ປູກແລ້ວ ໄປໂຈກນ້ຳ. ໂຈກນ້ຳແລ້ວ ໄປຂຶ້ນນ້ຳອີກ. ສາມສີ່ຮອບພຸ້ນຈັ່ງປິດ ຢາຈົນຖ້ວມຫົວພຸ້ນແຫຼະ. ບັດຍາມປິດເພິ່ນກໍຄິດໃຫ້ພິເສດອີກບໍ່? ບໍ່ແຫຼະ ເທົ່າຫັ້ນແຫຼະ ເທົ່າ 30,000 ນັ້ນແຫຼະ. ເທົ່າ 30,000 ນະ. ໂດຍ ເທົ່າ 30,000. ເຮົາຖາມເມຍເຈົ້າຕອນນັ້ນວ່າ ເພິ່ນໃຫ້ແນວໃດ ເພິ່ນໃຫ້ເດືອນລະ 35,000 ລາວວ່າ ໂອ້ ຫຼາຍແລ້ວ ເຮົາວ່າ. ເປັນປີ ໃຊ່ ຄືວ່າໄປເດືອນ ເປັນປີບໍ່? 12 ນີ້ເນາະ ເດືອນຕັດເຂົ້າຂຶ້ນເລົ້າຂຶ້ນນີ້ແຫຼະ. ໂດຍ. ໄປປູກ. ໂດຍ. ປູກແລ້ວ ອັນນັ້ນ ຫົດໂຈກນ້ຳໂຈກນີ້ມັນແຫຼະ. ໄປເຮັດຢູ່ພຸ້ນບໍ່? ຢູ່ໃຕ້ພຸ້ນບໍ່? ເອົາພາກອັນນີ້ນະ ພາກອັນນີ້ ພາກທາດພະນົມນີ້. ໂອ້ ທາດພະນົມຢູ່ຝັ່ງໄທພຸ້ນບໍ່? ໂດຍ. ເຮົາຖາມອ້າຍນ້ອງນ້ອຍ ຖາມອ້າຍນ້ອງນ້ອຍວ່າ ເພິ່ນໃຫ້ແນວໃດ? ປີລະ 15,000 ວ່າ. ບໍ່ວ່າ ເຮົາວ່າ ປີ ໄປຕົກແຕ່ເດືອນ 12 ຕັດກົກເຂົ້າກົກຫຍັງແລ້ວ ໄປປູກ. ໄດ້ເງິນເຮົາກິນແຕ່ລະມື້ລະເວັນ ເຮົາເອົາມາແຕ່ໃສຊະ? ມີໄດ້ກິນນຳເພິ່ນຫັ້ນແຫຼະ. ໂອ້ ກິນຢູ່ນຳເພິ່ນບໍ່? ກິນຢູ່ນຳເພິ່ນ. ກິນຢູ່ນຳເພິ່ນ. ໂດຍ. ແລ້ວສົມມຸດວ່າເຮົາຢາກຊື້ນັ້ນຊື້ນີ້ ເຂົ້າຂອງເຄື່ອງໃຊ້ໃຫ້ເຮົາເດ້ຊະ? ອົດເອົາຫັ້ນແຫຼະ. ໂອ້ ອົດບໍ່ໄດ້ແລ້ວເຮົາ. ກິນນຳເພິ່ນຫັ້ນແຫຼະ. ເພິ່ນມີໃຫ້ກິນເບິດຊຸຢ່າງບໍ່? ມີ. ຢາກໄດ້ຢາສີຟອກ ຢາສີຟັນ ຢາສະຫົວ ເພິ່ນມີໃຫ້ເບິດບໍ່? ໂດຍ ເພິ່ນໃຫ້. ໂອ້ ໄຄຢູ່ຊະ. ເພາະວ່າແບບວ່າເຮົາຢາກໄດ້ນັ້ນຢາກໄດ້ນີ້ແຫຼະ ເພິ່ນຊື້ໃຫ້. ຢາກໄດ້ຊົງໄດ້ເສື້ອກໍຊື້ໃຫ້. ໂອ້ ແຕ່ເພິ່ນບໍ່ໄດ້ຫັກເງິນເນາະ. ໂດຍ. ໂອ້ ໂດຍໆ ໂອ້ ກໍຄັກຢູ່ຊະແນວນີ້. ໄຄຢູ່. ເມື່ອຍເດ້ລູກເອີຍ ບໍ່ໄດ້ຢູ່ນັ່ງໄວ້ພຽງໃດ. ສົມມຸດເຮົາຢາກໄດ້ໂທລະສັບເດ້ ເພິ່ນຊິຊື້ໃຫ້ວ່າຊະ? ໄດ້. ຮະ? ໄດ້ກໍຫັກຄ່າແຮງເຈົ້າ. ຫັ້ນ ເພິ່ນກໍຫັກຄືເກົ່າ. ຫັກຄ່າແຮງ. ບໍ່. ແຕ່ວ່າຄັນຢາກໄດ້ເປັນສົ້ງເປັນເສື້ອແບບເຂົ້າຂອງເຄື່ອງໃຊ້ນີ້ເພິ່ນບໍ່ຫັກເນາະ. ບໍ່ຫັກໂຕນັ້ນ. ເຂົ້ານ້ຳກິນຢູ່ນຳເພິ່ນ. ໂດຍ. ຄົບຄົງກິນກໍກິນນຳເພິ່ນ. ປີລະ 30,000. ໂດຍ. 35,000 ຫຼື 40,000 ຮອດຢູ່ບໍ່? ບໍ່ຮອດ 40,000. ບໍ່ຮອດ. ໂອ້. 30,000. ໂອ້. ໂດຍ 30,000 ຫັ້ນແຫຼະ ຄຳວ່າໄປລາເລີຍກໍ 20,000. ສະແດງວ່າເຈົ້າໄປກໍເສຍແຮງຊື່ໆແລ້ວຊະ. ໂດຍ. ບໍ່ວ່າເພິ່ນຊິບໍ່ຄິດໃຫ້ເລີຍຈັກເຄິ່ງໜຶ່ງ. ເພິ່ນບໍ່ໃຫ້ໄດ໋ ທຳຢາບໍ່ແລ້ວ ທຳຢາແລ້ວລະໃຫ້. ວ່າຊິບໍ່ໃຫ້ແດ່ບໍ່ ຈັກ ບໍ່ໄດ້. ສີ່ຊາ 5,000. ເອົາເງິນພັນດຽວມາເພິ່ນໃຫ້. ເງິນພັນດຽວ. ໂດຍ. ຄ່າຈ້າງລົດ. ເຈົ້າມານຳກັນບໍ່ກັບອ້າຍຂອງນ້ອງນ້ອຍທີ່ນາລາວຢູ່ທາງນີ້ນະ? ມານຳກັນບໍ່? ໂດຍ. ອັນຊື່ຫຍັງວະ ເປັນໄວລຸ້ນ ຈະມານຳກັນບໍ່? ມານຳກັນນະ. ອໍ ໄປເຮັດໝ່ອງດຽວກັນບໍ່? ໂດຍ. ເອົ້າ ບັດອ້າຍນ້ອງນ້ອຍຄືວ່າໄດ້ 15,000 ຊະ? ເພິ່ນເຮັດຄົນລະໝ່ອງບໍ່? ຄົນລະໝ່ອງແຫຼະ. ແຕ່ວ່າມານຳກັນ. ມານຳກັນ ລົງເຮືອນຳກັນ. ເພິ່ນໃຫ້ເງິນມາພັນໜຶ່ງ. ໂດຍ. 1,000 ບາດນະ ມາພັນດຽວນະ. ໂອ້ ມັນຄ່າລົດກໍຍັງບໍ່ພໍ. ບໍ່ພໍ. ບໍ່ແລ້ວຢາແລ້ວເພິ່ນບໍ່ໃຫ້ໄດ໋ລູກເອີຍ. ເປັນແນວນີ້ເນາະ. ໂດຍ. ແລ້ວຫືດແລ້ວຢາໝົດ ລ້າງທໍ່ລ້າງແທ່ແລ້ວແມ່ນໄດ້. ຢາເພິ່ນແລ້ວເພິ່ນຫຍັງ. ໂດຍ. ອັນນີ້ບໍ່ໄດ້ເດ້ ເພິ່ນບໍ່ໃຫ້. ມາລ້າແລ້ວໃຫ້ໄດ້ນຳພັນ. ໂດຍ. ແຕ່ຍັງເຫຼືອໃຜຊິຢູ່ພຸ້ນບັດນີ້? ໂອ້ຍ ໝູ່ໃນບ້ານນີ້ນະ. ກະລູກເຈົ້າບໍ່? ບໍ່ ເຂົາ ອັນນີ້ລູກນາຍຜູ້ໄທ. ເອົ້າ ໃຄວ່າລູກ ແລະລູກສາວເຈົ້າກໍໄປເຮັດນຳຊະ? ລູກສາວນີ້ ລູກສາວກໍຢູ່ເຮືອນອື່ນ. ໂອ້ ເພິ່ນຢູ່ໝ່ອງອື່ນ. ໂດຍ. ລູກສາວຢູ່ວາຫານ. ໂອ້ ໂດຍໆ. ນ້ອຍບັດຢູ່ດອນຕິ້ວ. ໂອ້ ຢູ່ເໜືອນະ. ໂດຍ. ພາກໜອງເຄືອເຂົາມານະ. ໂດຍ. ເຮັດເປັນປີແນວນັ້ນ ໄປເຮັດສວນໝາກທຸລຽນພຸ້ນລະ. ໂດຍ. ໄດ້ຫຼາຍເດ້ສວນໝາກທຸລຽນເພິ່ນເຮັດ ແຕ່ວ່າກໍຂຶ້ນປີນຕົ້ນໄມ້ຫັ້ນແຫຼະ. ໂດຍ. ໃຜຢ້ານຄວາມສູງນີ້ບໍ່ໄດ້ແຫຼະ. ຜູ້ໝູຢາກກິນຮຳເລີຍຮະ ແມ່ເກືອໝູຮະ. ໃຫ້ແມ່ຫຳ. ເຊີນເຂົ້າຊະ. ເຂົ້າແລ້ວເຫລອ? ລ້າງນ້ຳເບືອງກ່ອນ. ເອົາ ໂອເຄຊະ ໃຫ້ທາງພໍ່ເພິ່ນໜຶ້ງເຂົ້າໜຶ້ງນ້ຳກ່ອນ ພີ່ນ້ອງເອີຍ. ທາງບ່າວໄລກໍຊິໄດ້ອອກເມືອປະກ່ອນບັດນີ້ ບໍ່ໄດ້ຊື້ຫຍັງມາຝາກຊ້ຳ ເພາະວ່າ ໂດຍ ເຮົາລັດມາທາງນີ້ພໍ່ເອີຍ. ໂດຍ. ມື້ໜ້າມື້ໃນພຸ້ນແຫຼະ. ສະບາຍດີເດີພໍ່ເດີ. ໂດຍ. ສະບາຍດີເດີ. ນ້ອງຫຍັງລະ ລືມຊື່ອີກລະ. ນ້ອງເຮືອຍ. ໂດຍ ໂດຍ ນ້ອງເຮືອຍເນາະ ພີ່ນ້ອງເອີຍ. ຫຼາຍຄົນໂພດ ຈຳບໍ່ໄດ້ ພີ່ນ້ອງເອີຍ ບ່າວໄລນີ້. ໄປຊະ ພີ່ນ້ອງເອີຍ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ ລ່ຳລາເດີ ພີ່ນ້ອງເດີ ສຳບາຍດີ.